ໃນທ້າຍເດືອນທັນວາປີ 2025 ທີ່ຜ່ານມາ ທ່ານຜູ້ຊົມ, ທາງທະນາຄານແຄນາດຽນລາວ ຮ່ວມກັບທາງທະນາຄານແຫ່ງ ສປປ ລາວ ທາງພາກກາງແຂວງສະຫວັນນະເຂດ ໄດ້ມີການລົງຕິດຕາມຫົວໜ່ວຍທຸລະກິດທີ່ໄດ້ຮັບການອະນຸມັດແຫຼ່ງທຶນນະໂຍບາຍສິນເຊື່ອທີ່ແຂວງບໍລິຄຳໄຊ. ໃນນັ້ນແມ່ນທາງໂຮງງານນ້ຳປາແດກຕົ້ມສຸກສຳເລັດຮູບກາສາມດາວຂອງຜູ້ປະກອບການທີ່ມີຄວາມສຳຄັນຢູ່ໃນເມືອງປາກຊັນ ແຂວງບໍລິຄຳໄຊ, ຊຶ່ງຖືເປັນອຸດສາຫະກຳອາຫານທ້ອງຖິ່ນທີ່ຄົນລາວນິຍົມບໍລິໂພກໃນຊີວິດປະຈຳວັນ. ການລົງພື້ນທີ່ໃນຄັ້ງນີ້ມີເປົ້າໝາຍເພື່ອຮັບຟັງການດຳເນີນງານຂອງຜູ້ປະກອບການ, ລວມເຖິງແນວທາງໃນການພັດທະນາສັກກະຍະພາບຂອງໂຮງງານໃຫ້ສາມາດເຕີບໃຫຍ່ຂະຫຍາຍຕົວຢ່າງໝັ້ນຍືນຈາກການນຳໃຊ້ແຫຼ່ງທຶນດັ່ງກ່າວ. ຜູ້ອຳນວຍການໂຮງງານນ້ຳປາແດກຕົ້ມສຸກສຳເລັດຮູບກາສາມດາວ ທາງທ່ານນາງ ວິໄລວັນ ພູນສາລິດ ໄດ້ມີການເຜີຍແຜ່ບອກໃຫ້ຮູ້ວ່າ ໂຮງງານແຫ່ງນີ້ເກີດມາຈາກການໄດ້ຮັບການສະໜັບສະໜູນເງິນທຶນຈາກທະນາຄານແຄນາດຽນລາວຈຳກັດ, ຊຶ່ງເປັນໜ່ວຍງານແຫຼ່ງທຶນທີ່ສາມາດນຳມາຈັດຊື້, ຈັດຕັ້ງ ແລະກະເຄື່ອງຈັກ ຕະຫຼອດຮອດການພັດທະນາຂະບວນການຜະລິດສິນຄ້າໄດ້ຢ່າງມີມາດຕະຖານອອກສູ່ສັງຄົມ. ແລະຍັງກ່າວຕື່ມອີກວ່າ ອຸດສາຫະກຳອາຫານທ້ອງຖິ່ນ ຫຼືວ່ານ້ຳປາແດກນີ້ ບໍ່ພຽງແຕ່ເປັນເອກະລັກທາງວັດທະນະທຳຂອງຄົນລາວ, ແຕ່ຍັງເປັນການສ້າງລາຍໄດ້ຈາກການເກັບກຳຊື້ວັດຖຸດິບທັງພາຍໃນທ້ອງຖິ່ນ ແລະສາມາດສ້າງອາຊີບໃຫ້ກັບຄົນໃນຊຸມຊົນໄດ້ຕື່ມອີກດ້ວຍ. ດ້ວຍການສະໜັບສະໜູນທຶນນະໂຍບາຍດັ່ງກ່າວ, ທາງການຊ່ວຍເຫຼືອໃຫ້ສາມາດຂະຫຍາຍທຸລະກິດໃຫ້ເຂົ້າສູ່ການຜະລິດໂຮງງານອຸດສາຫະກຳ, ສາມາດສ້າງລາຍຮັບໝູນວຽນ ແລະພັດທະນາເສດຖະກິດສັງຄົມ. ທາງທະນາຄານແຄນາດຽນລາວຈຳກັດ ໄດ້ມີການເຂົ້າຮ່ວມປະຕິບັດໂຄງການສິນເຊື່ອເພື່ອການຊຸກຍູ້ສົ່ງເສີມທຸລະກິດ ນັບຕັ້ງແຕ່ລະດັບຊຸມຊົນໄປເຖິງລະດັບການປຸງແຕ່ງການຜະລິດ, ການຈັດຊື້ເຄື່ອງຈັກອຸປະກອນທາງອຸດສາຫະກຳ, ການຍົກລະດັບມາດຕະຖານສິນຄ້າ, ຕະຫຼອດຮອດການເພີ່ມກຳລັງການຜະລິດໃຫ້ສອດຄ່ອງກັບຄວາມຕ້ອງການຂອງຕະຫຼາດ. ການລົງທຶນທີ່ຮ່ວມກັບທະນາຄານແຄນາດຽນລາວຈຳກັດ ແລະ ທະນາຄານສາຂາຂອງທະນາຄານແຫ່ງ ສປປ ລາວ ທາງພາກກາງແຂວງສະຫວັນນະເຂດ ໃນຄັ້ງນີ້ ຈຶ່ງຖືເປັນອີກໜຶ່ງບາດກ້າວສຳຄັນໃນການຮ່ວມມືຂອງຂະແໜງການໃນການຊຸກຍູ້ການສົ່ງເສີມ, ບໍ່ວ່າຈະເປັນການພັດທະນາທຸລະກິດ ແລະຍົກລະດັບອຸດສາຫະກຳພາຍໃນປະເທດເຂົ້າສູ່ການເຕີບໂຕທາງດ້ານເສດຖະກິດຂອງ ສປປ ລາວ ແບບຍືນຍົງ. ທາງທະນາຄານແຄນາດຽນລາວຈຳກັດ ຍັງມີການສະໜັບສະໜູນເດີນໜ້າຜູ້ປະກອບການ ແລະ ທຸລະກິດໃນທ້ອງຖິ່ນຢ່າງຕໍ່ເນື່ອງ, ດ້ວຍການຜະລິດຕະພັນສິນເຊື່ອທີ່ອອກແບບໃຫ້ເໝາະສົມກັບລັກສະນະຂອງທຸລະກິດ ເປັນຕົ້ນແມ່ນ ສິນເຊື່ອເພື່ອທຸລະກິດຂະໜາດນ້ອຍ ແລະ ຂະໜາດກາງ. ນອກນັ້ນ, ທາງທະນາຄານຍັງມີສິນເຊື່ອເບີກເກີນບັນຊີ, ສິນເຊື່ອສ່ວນບຸກຄົນ, ສິນເຊື່ອເຮືອນ, ສິນເຊື່ອລົດ, ຄວບຄູ່ໄປກັບການໃຫ້ຄຳປຶກສາທາງດ້ານການເງິນ ເພື່ອເສີມສ້າງຄວາມເຂັ້ມແຂງໃຫ້ກັບຮາກຖານເສດຖະກິດພາຍໃນປະເທດນັ້ນເອງ. ຟັງມາແລ້ວ, ແໝ ຂ້ອຍຢາກໄປເຮັດສິນເຊື່ອເຮືອນຈັກບາດກັບທາງທະນາຄານແຄນາດຽນລາວຈຳກັດເນາະ. ເອີ້ນວ່າຜູ້ໃດທີ່ຢາກຊື້ລົດເປັນຂອງຕົວເອງເນາະ ຫຼືວ່າສິນເຊື່ອສ່ວນບຸກຄົນ ຫຼືວ່າຈະໄປຂະຫຍາຍທຸລະກິດ SME ຂະໜາດນ້ອຍຂະໜາດໃຫຍ່ ລວມໄປເຖິງ ເອີ້ນວ່າສິນເຊື່ອກ່ຽວກັບທີ່ຢູ່ອາໄສ ທາງທະນາຄານແຄນາດຽນລາວ ເອີ້ນວ່າຕອບໂຈດເນາະ. ສຳນັກງານໃຫຍ່ຂອງເພິ່ນນີ້ ທ່ານຜູ້ຊົມ ຕັ້ງຢູ່ທີ່ທາງຖະໜົນຄູວຽງ ຢູ່ທີ່ບໍລິເວນສາມແຍກເນາະ ສາມແຍກທາງໜ້າເຂົ້າຄູວຽງເລີຍເນາະ ຫຼືວ່າກົງກັນຂ້າມຊ້າຍສວຍກັບທາງໜ້າໂຮງແຮມແລນມາກເລີຍກໍວ່າໄດ້ ອ້າຍສີຄູນເນາະ. ເປັນທະນາຄານທີ່ໃຫຍ່ເລີຍເນາະ ເອີ້ນວ່າໂຄ້ງນັ້ນ ຫຼືວ່າຈຸດທີ່ຕັ້ງຂອງໂຮງແຮມເພິ່ນເປັນອີກໜຶ່ງຈຸດທີ່ເອີ້ນວ່າຂີ່ລົດໄປລົດມາກໍເຫັນເລີຍເນາະ ເພາະວ່າໂດດເດັ່ນອີ່ຫຼີ ຕຶກໃຫຍ່ໆ ທ່ານຜູ້ຊົມເນາະ ຢູ່ທີ່ບໍລິເວນແຖວຄູວຽງນັ້ນເອງ ກ່ອນທາງເຂົ້າສາມແຍກຄູວຽງ.